ນເຊົ້າ 8 ໂມງ 8 ໂມງກວ່າໆ ແລ້ວລຸກໂຮງຮຽນມາໃສ່ຕອນເຊົ້າ ລັກກິນໄດ໋ ເພາະກິນກໍຫຼຽວຊ້າຍຫຼຽວຂວາ ຢ້ານເມຍເຫັນ ຢ້ານເສຍລັບເນາະ ຢ້ານວ່າເຮົາໄປເຮັດອີ່ຫຍັງມາແລ້ວ ຈັ່ງມາເຮັດຂຶງຂັງໃສ່ເຂົາຫັ້ນນາ. ຂ້າພະເຈົ້າກໍເລີ່ມກິນເນາະ ແກະກິນເມັດໜຶ່ງ ກະແກະກິນກໍນອນແລ້ວເນາະ ຢາກເມື່ອຍຢູ່ແລ້ວ ກໍນອນຟັງເບິ່ງ 20-30 ນາທີ ມັນຈະໄດ້ຜົນແທ້ບໍ່. ມັນກໍເລີ່ມອອກຮ້ອນຂຶ້ນມາແລ້ວ ວັດໆຂຶ້ນ ແຕ່ວ່າຂ້າພະເຈົ້າສັງເກດວ່າໃຈເຮົາຍັງປົກກະຕິ ມັນບໍ່ໄດ້ເຕັ້ນແຮງຂຶ້ນເນາະ ມັນຈະບໍ່ມີການບີບບັງຄັບຫົວໃຈເຮົາ. ພາຍຫຼັງຂ້າພະເຈົ້າຕັ້ງໂມງຄັກແນ່ໄດ້ເບິ່ງໂທລະສັບເບິ່ງໂມງລະ 25 ນາທີ ຮູ້ສຶກວ່າໄດ້ເລື່ອງແລ້ວ ຂ້າພະເຈົ້າກໍຍ່າງໄປອອກຫ້ອງນອນໄດ້ ເມຍລ້າງຖ້ວຍຢູ່ ນຸ່ງໂສ້ງຂາສັ້ນນະ ຂ້າພະເຈົ້ານຸ່ງໂສ້ງກະໂສ້ງນອນເນາະ ເມຍກໍນຸ່ງໂສ້ງຂາສັ້ນ ກໍເຫັນຂາຂາວປະໄລປະໄລໜຶ່ງດອກ ຂ້າພະເຈົ້າກໍໄປກວກມືເລີຍແຫຼະ ເມຍຊື່ມົນ ມົນ ມົນ ມານີ້ກ່ອນ ມັນມີຫຍັງຢູ່ໃນຫ້ອງນອນນະ ເຈົ້າເບິ່ງດູຫັ້ນ ເມຍເນຍ ແຜນເຮົານັ້ນເດ້ ເມຍກໍ ບໍ່ມີຫຍັງ ເມຍເຂົ້າຫ້ອງນອນລະ ເຮົາເຮັດຕະຕຸ່ມຕວງກັນກ່ອນ ຊ່ວງນັ້ນເພງຕະຕຸ່ມຕວງກຳລັງດັງຊ່ວງນັ້ນເນາະ ຕະຕຸ່ມຕວງວ່າ ເຈົ້າເປັນບ້າວະ ເມຍວ່າ ເຈົ້າເປັນບ້າ ເປັນອີ່ຫຍັງຂຶ້ນ ຕະກີ້ກູເປັນອັນນີ້ ມາຕະຕຸ່ມຕວງກັນ ເວົ້າແທ້ວະນີ້ ເວົ້າແທ້ແຫຼະ ບໍ່ໄດ້ເວົ້າຫຼິ້ນເດ້ນີ້ ເມຍກໍອາດຈະສັງເກດດ້ວຍໂຕເຂົາເອງເນາະ ເພິ່ນກໍຊິໄປລັກແນມເບິ່ງເຮົາເນຍ ເພິ່ນວ່າ ປ້າ ປານເອົາໄມ້ຄ້ຳພຸ້ນລະ ວ່າເດ້ ຂ້າພະເຈົ້າກໍຈັດການຕາມຮູບແບບຫັ້ນແຫຼະເນາະ ຕາມຮູບແບບປົກກະຕິ ແຕ່ຮູ້ສຶກວ່າຄັ້ງນີ້ນະ ຂ້າພະເຈົ້າເປັນຝ່າຍບຸກ ເຈົ້າຜູ້ເປັນຝ່າຍຖອຍເນາະ ສະຫຍົບຂ້າສຶກໄດ້ຄັ້ງນີ້ນະເນາະ ຂ້າພະເຈົ້າພູມໃຈຫຼາຍກັບຜະລິດຕະພັນແມນດູລາຂອງບໍລິສັດດຣ ພີເນາະ ຖ້າວ່າບໍ່ໄດ້ກິນໂຕນີ້ກໍຂ້າພະເຈົ້າວ່າເມຍກໍຊິບໍ່ຮັກບໍ່ຫຼົງ. ມື້ນັ້ນຫຼັງຈາກແລ້ວງານເນາະ ແລ້ວຊົກມວຍແລ້ວ ຂ້າພະເຈົ້ານອນຕໍ່ ນອນຕໍ່ ກໍຍັງຫິວນອນຢູ່ເດ້ ແຕ່ວ່າຕື່ນເຊົ້າມາເນາະ ຕື່ນເຊົ້າຕື່ນສວຍແລ້ວ ຂ້າພະເຈົ້າຮູ້ວ່າມື້ນັ້ນຂ້າພະເຈົ້າຢາກເຂົ້າ ຫິວເຂົ້າ ເຫັນພາເຂົ້າແຕ່ງຢູ່ໂຕະ ຕັ້ງຢູ່ໜ້າຮ້ານ ມີອາຫານທີ່ຂ້າພະເຈົ້າມັກ ກໍບໍ່ໄດ້ກິນດົນແລ້ວ ລາບຊີ້ນດິບໝາເພຍ ທ່ານເອີຍ ກໍຍັງວ່າບໍ່ໄດ້ກິນກໍເກືອບປີສອງປີແລ້ວ. ຂ້າພະເຈົ້າຈຶ່ງ ໂອ້ ຮູ້ບຸນຄຸນແມນດູລາເນາະ. ສະນັ້ນຂໍຝາກຝັງນຳທ່ານຊາຍ ນີ້ຄືຄວາມຈິງທີ່ຂ້າພະເຈົ້າເວົ້າເນາະ. ຂໍຂອບໃຈ ຂໍແບ່ງປະສົບການພຽງເທົ່ານີ້ເນາະ. ຂໍຂຶ້ນເວທີໃຫ້